ສະບາຍດີທ່ານຜູ້ຊົມທຸກໆທ່ານ, ຕ້ອນຮັບທ່ານຜູ້ຊົມເຂົ້າສູ່ໄລຟ໌ສົດຜ່ານລາຍການເສັ້ນທາງແຫ່ງສາມວັນປະຫວັດສາດ, ໃຫ້ກັບທ່ານຜູ້ຊົມນັ້ນໄດ້ເຂົ້າເຖິງລາຍການເສັ້ນທາງແຫ່ງສາມວັນປະຫວັດສາດ, ຍ້ອນຮອຍເຖິງເລື່ອງລາວໃນອະດີດ, ເສັ້ນທາງທີ່ບັນດາບັນພະບຸລຸດນັ້ນໄດ້ສ້າງມາໄວ້ໃຫ້ພວກເຮົາ ທີ່ວ່າເປັນຄົນຮຸ່ນໃໝ່ໄດ້ສຶກສາຮ່ຳຮຽນເອົາຄວາມຮູ້ປະຫວັດສາດ ທີ່ວ່າເປັນຄວາມຮູ້ອັນລ້ຳຄ່າຂອງປະເທດພວກເຮົາ. ພົບກັນໃນມື້ນີ້ທ່ານຜູ້ຊົມ ແມ່ນເປັນມື້ວັນພຸດ ວັນທີ 19 ມີນາ 2025 ພົບກັບສຸນິຕາ ພິມມະສອນ ແລະ ທີມງານລາຍການເສັ້ນທາງແຫ່ງສາມວັນປະຫວັດສາດ ມາພົບກັບທ່ານຜູ້ຊົມຢູ່ໜ້າຈໍເທິງມືຖື ຫຼືວ່າໜ້າຈໍຄອມພິວເຕີຂອງທ່ານຜູ້ຊົມເລີຍເນາະ. ສະນັ້ນຕອນນີ້ທັກທາຍກັນເຂົ້າມາທີ່ລາຍການພວກເຮົາເລີຍເດີເນາະ ໃນລາຍການເສັ້ນທາງແຫ່ງສາມວັນປະຫວັດສາດ ເພາະວ່າຫຍັບໝໍ້ຈໍ້ເຂົ້າມາແລ້ວທ່ານຜູ້ຊົມ ກັບການກະກຽມສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ໃນວັນເສົາທີ່ຈະມາເຖິງນີ້ ກໍຄືວັນທີ 22 ມີນາ. ເຊິ່ງລາຍການເສັ້ນທາງແຫ່ງສາມວັນປະຫວັດສາດມື້ນີ້ແຈກເສື້ອສີ່ຜືນ ສີ່ຜືນເນາະທ່ານຜູ້ຊົມເນາະ. ເປັນມື້ວັນພຸດ ແລະ ພວກເຮົາຍັງອີກມື້ໜຶ່ງກໍແມ່ນມື້ວັນສຸກ ທີ່ຈະແຈກອີກສີ່ຜືນ ຖືວ່າເປັນມື້ສຸດທ້າຍແລ້ວວັນສຸກໃນການແຈກເສື້ອ. ສະນັ້ນມື້ນີ້ເປັນມື້ແຫ່ງໂອກາດຂອງທຸກໆຄົນເລີຍ. ສະນັ້ນຕອນນີ້ທ່ານໄດ້ກົດໄລເພຈແລ້ວບໍ່ເນາະ? ກົດໄລ ກົດຟອລໂລ ກົດຕິດຕາມ ແລ້ວກໍກົດແຊເນາະ. ເພາະທີມງານຂອງພວກເຮົາບອກວ່າ ຖ້າທ່ານບໍ່ແຊເພຈ ເຖິງວ່າທ່ານຈະຕອບຄຳຖາມຖືກ ທ່ານກໍແມ່ນຕືດໆ ບໍ່ໄດ້ຮັບຂອງຂວັນ ກໍແມ່ນເສື້ອຈາກພວກເຮົາເນາະ. ສະນັ້ນກໍຂໍໃຫ້ທຸກຄົນນັ້ນໄດ້ເຮັດຕາມກະຕິກາຂອງພວກເຮົາເດີເນາະ. ທັກທາຍກັນເຂົ້າມາຕອນນີ້ ຖ້າວ່າຢາກຈະໄດ້ເສື້ອເນາະ ທັກທາຍສະບາຍດີ ແລ້ວກໍແຊເລີຍທ່ານຜູ້ຊົມ ແຊຕອນນີ້ເລີຍ ແຊເພຈຂອງພວກເຮົາເລີຍເນາະ. ຖ້າວ່າທ່ານແຊແລ້ວທ່ານຕອບຄຳຖາມເນາະ ຕອບໄວແລ້ວກໍຕອບຖືກ ກໍແມ່ນໄດ້ຮັບເສື້ອຈາກລາຍການເສັ້ນທາງແຫ່ງສາມວັນປະຫວັດສາດຂອງພວກເຮົາເລີຍເນາະ. ສຳລັບພົບກັນໃນມື້ນີ້ ແນ່ນອນວ່າເປັນຕອນທີ 19 ແລ້ວທ່ານຜູ້ຊົມ ເປັນຕອນທີ 19 ຊື່ວ່າຕອນພັກນຳພາ ສ້າງລັດຂອງປະຊາຊົນ ໂດຍປະຊາຊົນ ເພື່ອປະຊາຊົນ. ມື້ນີ້ແມ່ນຫົວຂໍ້ທີ່ໜ້າສົນໃຈຫຼາຍໃນລາຍການເສັ້ນທາງແຫ່ງສາມວັນປະຫວັດສາດເນາະ. ສະນັ້ນ ກ່ອນທີ່ພວກເຮົາຈະເຂົ້າສູ່ເນື້ອໃນຂອງລາຍການ ເພື່ອທຸກຄົນນັ້ນໄດ້ຮັບຄຳຕອບຈາກເນື້ອໃນຂອງພວກເຮົາ ແລະ ກະກຽມທີ່ຈະຟັງຄຳຖາມ, ພວກເຮົາມາສະເຫຼີຍສຳລັບຜູ້ໂຊກດີກັນກ່ອນວ່າ ວັນຈັນທີ່ຜ່ານມາໃຜເປັນຜູ້ໂຊກດີທີ່ໄດ້ຮັບເສື້ອໃນລາຍການພວກເຮົາເນາະ. ທີມງານປາກົດຂຶ້ນຢູ່ໃນໜ້າຈໍເລີຍ. ນີ້ແມ່ນຜູ້ໂຊກດີ ຂໍສະແດງຄວາມຍິນດີກັບ ຢ່າງ ວຽງຄຳ ແລະ ອາລັນຍາ ໜິງນ້ອຍ ພອນປະດິດ. ຂໍສະແດງຄວາມຍິນດີກັບ ຈິນຕະນາ ພົມສະຫວັນ ແລະ ເພັດອຸດົມ ສຸຄັນໂທ. ຂອບໃຈຫຼາຍໆເດີ ຂອບໃຈ ແລະກໍດີໃຈຫຼາຍທີ່ທ່ານເປັນຜູ້ໂຊກດີທີ່ໄດ້ຮັບເສື້ອຈາກລາຍການເສັ້ນທາງແຫ່ງສາມວັນປະຫວັດສາດ. ທີມງານເອົາຂຶ້ນອີກເທື່ອໜຶ່ງດູ ບາງຄົນອາດຈະບອກວ່າ ອຸ້ຍ ແມ່ນເຮົາບໍ່ນໍ? ເພາະວ່າບາງຄົນເຫັນຮູບໂປຣໄຟລ໌ຂອງຕົວເອງກໍຄົງຈະຮູ້ເນາະວ່າເປັນຮູບໂປຣໄຟລ໌ທາງເຟສບຸກຂອງບັນດາທ່ານ. ແລ້ວກໍບາງຄົນທີ່ວ່າໄດ້ເສື້ອແລ້ວ ທີ່ທີມງານໄດ້ຈັດເສື້ອໄປໃຫ້ແລ້ວ ກໍຂໍໃຫ້ຖ່າຍຮູບງາມໆ ສົ່ງມາທາງເມັສເຊັນເຈີ ພວກເຮົານັ້ນໄດ້ເບິ່ງແດ່ ເພື່ອໃຫ້ທີມງານນັ້ນໄດ້ເອົາຮູບຂອງທ່ານໄປໂພສເຜີຍແຜ່ຢູ່ໜ້າເຟສບຸກຂອງພວກເຮົາຕື່ມໃນໜ້າເພຈ ມີເດຍລາວເນາະ ເພື່ອໃຫ້ທຸກຄົນນັ້ນໄດ້ເຜີຍແຜ່ສິ່ງທີ່ທ່ານໄດ້ເສື້ອຈາກພວກເຮົາ ເນື່ອງໃນໂອກາດວັນສ້າງຕັ້ງພັກ ແລະ ທ່ານກໍເປັນຜູ້ໂຊກດີໃນການທີ່ຕອບຄຳຖາມຖືກເນາະ. ທີມງານ ຂອບໃຈຫຼາຍໆ ແລ້ວກໍດີໃຈທີ່ທ່ານເປັນຜູ້ໂຊກດີ ແລ້ວກໍຕອບຄຳຖາມຂອງພວກເຮົາ. ທ່ານໃດທີ່ວ່າຍັງຕອບບໍ່ຖືກ ມື້ນີ້ໂອກາດເປັນຂອງທ່ານແລ້ວ ແຕ່ວ່າຕ້ອງຮັບຟັງຄຳຕອບຈາກລາຍການຂອງພວກເຮົາເນາະ ຟັງຄຳຖາມ ແລະ ຈະມີຄຳຕອບຢູ່ໃນຫັ້ນ ຕ້ອງຕັ້ງໃຈຟັງໃຫ້ດີເນາະ ເພື່ອທ່ານຈະໄດ້ຮັບເສື້ອ. ເສື້ອຂອງພວກເຮົາມີສອງແບບເນາະ ທີມງານຂໍເສື້ອແດ່ ຂໍເສື້ອແດ່ ພອນປະດິດ ມີສອງແບບ ນີ້ ມີສອງແບບ. ແບບທີ່ສຸນິຕານຸ່ງຢູ່ນີ້ເນາະທ່ານຜູ້ຊົມ ເປັນເສື້ອຄໍເສີດເນາະ ເສື້ອໂປໂລ ເສື້ອມີຄໍແບບນີ້ ແຕ່ວ່າຮູ້ສຶກວ່າດຽວນີ້ເຫຼືອແຕ່ເບີໃຫຍ່ແລ້ວເນາະ ເຫຼືອແຕ່ຂະໜາດໃຫຍ່ແລ້ວ ເພາະວ່າຂ້ອນທ້າຍແລ້ວ ເຫຼືອແຕ່ເບີໃຫຍ່. ສ່ວນໃຫຍ່ຈະເປັນ XL ແລ້ວກໍ XXL ສ່ວນຕົວນີ້ຍັງມີໄຊ L ເນາະ ໄຊ M M L ແລ້ວກໍ XL ຍັງມີຢູ່ເນາະ. ອັນນີ້ເປັນເສື້ອ ເຂົາເອີ້ນຄໍວີ ຫຼື ຄໍມົນນີ້ ຄໍວີ ຄໍມົນ. ແຕ່ວ່າທາງຫຼັງຂອງເສື້ອຈະມີໂລໂກ້ 70 ປີອີກ. ທີມງານບອກວ່າງາມຫຼາຍເນາະ ສຳລັບໂລໂກ້. ພວກເຮົາມາກະກຽມນຸ່ງນຳກັນທ່ານຜູ້ຊົມ, ນຸ່ງເພື່ອສະເຫຼີມສະຫຼອງວັນຂອງພວກເຮົາ, ວັນສ້າງຕັ້ງພັກປະຊາຊົນປະຕິວັດລາວ, ປະເທດຂອງພວກເຮົາ, ພັກຂອງພວກເຮົາ ທີ່ຈະໄດ້ພ້ອມກັນສະເຫຼີມສະຫຼອງຢ່າງຍິ່ງໃຫຍ່ ໃນວັນເສົາວັນທີ 22 ມີນາທີ່ຈະມາເຖິງນີ້. ນັບຖອຍຫຼັງແລ້ວ ຄືລາຍການພວກເຮົາອອກອາກາດມາເປັນເວລາ 2 ເດືອນ ທ່ານຜູ້ຊົມ. ເຫັນໄດ້ບັນຍາກາດຕະຫຼອດໄລຍະທີ່ຜ່ານມາ, ຫຼາຍຄົນໄດ້ສົ່ງຄຳຄິດຄຳເຫັນ ແລ້ວກໍໄດ້ຕອບຄຳຖາມຢ່າງເບີກບານມ່ວນຊື່ນ ຈົນມາເຖິງມື້ນີ້ເນາະ ເທບທີ 19 ແລ້ວເນາະ ກັບການອອກອາກາດ. ມາເຂົ້າສູ່ເນື້ອໃນນຳກັນເລີຍ. ຫຼາຍຄົນວ່າຢາກຈະຮູ້ຄຳ ຄຳຖາມແລ້ວເພື່ອຈະໄດ້ຕອບເອົາເສື້ອ. ສະນັ້ນມາເຂົ້າສູ່ເນື້ອໃນພ້ອມໆກັນເລີຍກັບຕອນທີ່ຊື່ວ່າ ພັກນຳພາສ້າງລັດຂອງປະຊາຊົນ ໂດຍປະຊາຊົນ ເພື່ອປະຊາຊົນ ຂຽນໂດຍ ປອ ຄຳມອນ ຈັນທະຈິດ ເນາະ, ເຊິ່ງພວກເຮົາໄດ້ຍົກເອົາບົດຂຽນດັ່ງກ່າວທີ່ມີຄວາມໝາຍມານຳສະເໜີເປັນຕອນທີ 19 ໃນລາຍການເສັ້ນທາງແຫ່ງສາມວັນປະຫວັດສາດ. ເນື້ອໃນມີຄື ຍ່ານທາງ 70 ປີ ແມ່ນຍ່ານທາງທີ່ເຕີບໃຫຍ່ ຂະຫຍາຍຕົວຢ່າງມີໄຊຂອງພັກ. ພັກປະຊາຊົນປະຕິວັດລາວຍັງປະຕິບັດບົດບາດເປັນແກນນຳໃນທົ່ວລະບົບການເມືອງຂອງລະບອບປະຊາທິປະໄຕປະຊາຊົນ, ເປັນພັກທີ່ມີຄວາມປີຊາສາມາດໃນການຊີ້ນຳນຳພາພາລະກິດປົດປ່ອຍຊາດ, ກໍຄືປົກປັກຮັກສາ ແລະ ພັດທະນາປະເທດຊາດ. ໃນຂະບວນວິວັດປະຫວັດສາດອັນລະອິດລະອ້ຽວດັ່ງກ່າວ, ພັກເຮົາໄດ້ກຳນົດແນວທາງຍຸດທະສາດ, ບາດກ້າວເດີນ ແລະ ວິທີການປະຕິວັດຂອງຊາດລາວ, ໂດຍສອດຄ່ອງກັບເງື່ອນໄຂສະພາວະຄວາມເປັນຈິງຂອງປະເທດ ແລະ ສະພາບແວດລ້ອມທາງສາກົນໃນແຕ່ລະໄລຍະ, ສາມາດສະຫຼຸບ ແລະ ໄດ້ຖອດຖອນບົດຮຽນໃນແຕ່ລະໄລຍະແຫ່ງບາດລ້ຽວປະຫວັດສາດຂອງການປະຕິວັດ, ເຊິ່ງສາມາດຍາດໄດ້ໄຊຊະນະ ແລະ ມີຜົນສຳເລັດໃນຫຼາຍດ້ານ. ການເມືອງໄດ້ຮັບການພັດທະນາ, ຈິນຕະນາການໃໝ່ໄດ້ມີບາດກ້າວຫັນປ່ຽນ, ເສດຖະກິດໄດ້ມີການເຕີບໃຫຍ່, ສັງຄົມມີຄວາມກ້າວໜ້າ, ວັດທະນະທຳທີ່ເປັນເອກະລັກໄດ້ຮັບການອະນຸລັກຮັກສາ, ປະເທດຊາດຮັກສາໄດ້ເຖິງຄວາມໝັ້ນຄົງ. ບົດບາດຂອງສາທາລະນະລັດປະຊາທິປະໄຕປະຊາຊົນລາວໄດ້ສູງເດັ່ນຂຶ້ນໃນເວທີພາກພື້ນ ແລະ ສາກົນ. ຄືພາບທ່ານເຫັນຢູ່ນີ້ກໍແມ່ນພາບຂອງປີກາຍນີ້ ປີ 2024 ກັບກອງປະຊຸມໄອປາ ແລະ ພາບນີ້ກໍແມ່ນລາວເຮົາໄດ້ເປັນເຈົ້າພາບກອງປະຊຸມສຸດຍອດອາຊຽນຄັ້ງທີ 44 45 ຖືວ່າເປັນຄັ້ງທີສາມ ແລະກໍປີກາຍນີ້ພວກເຮົາໄດ້ຈັດຂຶ້ນຢ່າງມີບັນຍາກາດຄຶກຄື້ນ ແລະກໍມີຄວາມໝາຍ, ມີຜົນສຳເລັດຫຼາຍດ້ານໃນປະເທດຂອງພວກເຮົາ ແລະ ພວກເຮົາກໍເຫັນເຖິງການເຕີບໃຫຍ່, ຂະຫຍາຍຕົວ ແລະກໍບົດບາດຂອງ ສປປ ລາວ ທີ່ໄດ້ສູງເດັ່ນຂຶ້ນໃນເວທີພາກພື້ນ ແລະ ສາກົນ. ທ່ານຜູ້ຊົມທີ່ເຄົາລົບ, ຈາກຈຸດເລີ່ມທີ່ລະອິດລະອ້ຽວ ແລະ ເຕັມໄປດ້ວຍມານະຈິດອົດທົນຂອງນັກປະຕິວັດ, ເຕັມໄປດ້ວຍຢາດເຫື່ອ ແລະ ນ້ຳຕາແຫ່ງຄວາມສູນເສຍອັນຍິ່ງໃຫຍ່ຂອງພັກນັ້ນ, ພັກໄດ້ປະຕິບັດໜ້າທີ່ກຳອຳນາດ, ນຳພາທົ່ວລະບົບການເມືອງ, ເວົ້າລວມ, ນຳພາສ້າງລັດຂອງປະຊາຊົນ, ໂດຍປະຊາຊົນ, ເພື່ອປະຊາຊົນ. ເວົ້າສະເພາະ, ຍາດໄດ້ຜົນສຳເລັດຢ່າງສະຫງ່າງາມເປັນກ້າວໆ. ນອກຈາກປົດປ່ອຍປະເທດຊາດໄດ້ແລ້ວ, ພັກຍັງສາມາດປົກປັກຮັກສາໝາກຜົນຂອງການປະຕິວັດທີ່ຍາດມາໄດ້, ນຳພາປະເທດຊາດສ້າງ ແລະ ຂະຫຍາຍລະບອບປະຊາທິປະໄຕປະຊາຊົນກ້າວຂຶ້ນສັງຄົມນິຍົມ, ສ້າງລັດໃຫ້ກາຍເປັນລັດຂອງປະຊາຊົນ, ໂດຍປະຊາຊົນ ແລະ ເພື່ອປະຊາຊົນ, ພາຍໃຕ້ການນຳພາຂອງພັກຢ່າງໜັກແໜ້ນ. ຜົນງານການນຳພາຂອງພັກຕໍ່ການສ້າງລັດປະຊາທິປະໄຕປະຊາຊົນ ໄລຍະ 70 ປີຜ່ານມາ ໄດ້ເປັນການຢືນຢັນເຖິງຄວາມຖືກຕ້ອງຂອງແນວທາງນຳພາ ແລະ ກຳອຳນາດ, ສະແດງເຖິງຄວາມເຂັ້ມແຂງຂອງລະບົບອຳນາດລັດ ແລະ ຄວາມເຊື່ອໝັ້ນຂອງປະຊາຊົນ. ການນຳພາຂອງພັກໃນການສ້າງລັດຂອງປະຊາຊົນ, ໂດຍປະຊາຊົນ, ເພື່ອປະຊາຊົນ. ພວກເຮົາຂໍຢ້ຳຄືນສຳລັບປະໂຫຍກທີ່ມີຄວາມສຳຄັນດັ່ງກ່າວທີ່ວ່າ, 70 ປີຜ່ານມາ ໄດ້ກາຍເປັນການຢືນຢັນເຖິງຄວາມຖືກຕ້ອງຂອງແນວທາງນຳພາ ແລະ ກຳອຳນາດ, ສະແດງເຖິງຄວາມເຂັ້ມແຂງຂອງລະບົບອຳນາດລັດ ແລະ ຄວາມເຊື່ອໝັ້ນຂອງປະຊາຊົນ. ການນຳພາຂອງພັກໃນການສ້າງລັດຂອງປະຊາຊົນ, ໂດຍປະຊາຊົນ, ເພື່ອປະຊາຊົນ. ແລະ ນີ້ກໍແມ່ນເນື້ອໃນທັງໝົດທີ່ນຳສະເໜີສຳລັບຕອນທີ 19 ໃຫ້ກັບທ່ານຜູ້ຊົມນັ້ນໄດ້ຮັບຊາບໃນຫົວຂໍ້ ໃນຕອນທີ່ວ່າ ພັກນຳພາສ້າງລັດຂອງປະຊາຊົນ, ໂດຍປະຊາຊົນ, ເພື່ອປະຊາຊົນ. ບົດຂຽນໂດຍປະລິນຍາເອກ ຄຳມອນ ຈັນທະຈິດ, ທ່ານຜູ້ຊົມ ທີ່ວ່າໄດ້ຍົກໃຫ້ທ່ານເຫັນຄວາມສຳຄັນ ແລະ ອີກເປັນໜຶ່ງມື້ທີ່ພວກເຮົາກຳລັງກະກຽມໃນການຕ້ອນຮັບວັນສ້າງຕັ້ງ ຫຼືວ່າວັນກຳເນີດຂອງພັກປະຊາຊົນປະຕິວັດລາວຂອງພວກເຮົາຄົບຮອບ 70 ປີ, ວັນທີ 22 ມີນາ ປີ 1955 ຫາວັນທີ 22 ມີນາ 2025. ແລະ ສຳລັບຕອນນີ້ພ້ອມແລ້ວບໍ່? ພ້ອມແລ້ວບໍ່ທ່ານຜູ້ຊົມ? ຕ້ອງຖາມກ່ອນວ່າພ້ອມແລ້ວບໍ່ເນາະ? ພ້ອມທີ່ວ່າຈະຕອບຄຳຖາມແລ້ວບໍ່? ສະນັ້ນຄຳຖາມຂຶ້ນຈໍເລີຍທີມງານ ເພື່ອບໍ່ເປັນການເສຍເວລາ. ຄຳຖາມຖາມວ່າ ພັກນຳພາສ້າງລັດຂອງປະຊາຊົນ ໂດຍປະຊາຊົນ ເພື່ອ ຕືດໆໆ ເພື່ອໃຜເນາະ? ພິມຄຳຕອບເຂົ້າມາເລີຍ ສີ່ຜູ້ໂຊກດີ ຕອບໄວເນາະ ຕອບໄວແລ້ວຕ້ອງຕອບຖືກ ຖືກແລ້ວຍັງບໍ່ພໍ ຕ້ອງແຊອີກເນາະ. ຖ້າວ່າທ່ານໃດເຮັດຖືກຕາມກະຕິກາຂອງພວກເຮົາ ແມ່ນມີສິດໄດ້ຮັບເສື້ອທີ່ສວຍງາມຈາກລາຍການເສັ້ນທາງແຫ່ງສາມວັນປະຫວັດສາດແລ້ວ ເຊິ່ງວັນສຸກເປັນມື້ສຸດທ້າຍທີ່ພວກເຮົາຈະແຈກແລ້ວ. ສະນັ້ນກໍຂໍໃຫ້ທຸກຄົນນັ້ນໄດ້ຮ່ວມລຸ້ນໄປນຳກັນວ່າທ່ານຈະເປັນຜູ້ໂຊກດີທີ່ຈະໄດ້ຮັບໃນມື້ນີ້ຫຼືບໍ່ເນາະ. ເອົາ ພິມກັນເຂົ້າມາເລີຍທ່ານຜູ້ຊົມ ພິມກັນເຂົ້າມາເລີຍ. ຂໍໂທລະສັບແດ່ທີມງານ ຂໍໂທລະສັບແດ່ ເພື່ອຈະໄດ້ມາກວດເບິ່ງວ່າມີຄົນຕອບເຂົ້າມາຖືກຕ້ອງແລ້ວຫຼືບໍ່ເນາະ. ຕອນນີ້ພິມກັນເຂົ້າມາເລີຍເດີ ພິມຕອບກັນເຂົ້າມາເລີຍເດີ ພິມຕອບກັນເຂົ້າມາເລີຍເນາະ. ບໍ່ໃຫ້ພິມສົ່ງມາທາງ WhatsApp ສ່ວນຕົວເນາະ. ບາງຄົນພິມມາບອກວ່າຂໍເສື້ອແດ່ເດີ ພິທີກອນເອີຍ ບໍ່ໄດ້ເນາະ ບໍ່ໄດ້. ໃຫ້ພິມຕອບຜ່ານຄອມເມັນເລີຍເນາະ ພິມເຂົ້າມາເລີຍຕອນນີ້ກັບຄຳຖາມທີ່ວ່າ ພັກນຳພາສ້າງລັດຂອງປະຊາຊົນ ໂດຍປະຊາຊົນ ເພື່ອ ຕືດ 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 ເພື່ອໃຜເນາະ ເພື່ອໃຜ ທີ່ພວກເຮົານັ້ນໄດ້ຂຶ້ນຈໍ ສຳລັບຄຳຖາມໃຫ້ກັບທ່ານຜູ້ຊົມນັ້ນໄດ້ຮ່ວມຕອບໃນຕອນນີ້. ຮູ້ສຶກວ່າມີຄົນຕອບເຂົ້າມາ ຕອບຖືກແດ່ກໍມີແລ້ວເນາະ. ເອົາ ພິມກັນເຂົ້າມາເລີຍ ຜູ້ໃດທີ່ວ່າຕອບຖືກ ຕອບໄວ ແລ້ວກໍຕ້ອງຜ່ານກະຕິກາຂອງພວກເຮົາເນາະ. ຄຳຖາມມື້ນີ້ບໍ່ຍາກເລີຍເນາະ ບໍ່ຍາກເລີຍ. ເຊື່ອວ່າທຸກທ່ານທີ່ຮັບຟັງເນື້ອໃນຈາກລາຍການກໍຄົງຈະຕອບໄດ້ເນາະທ່ານຜູ້ຊົມ. ມີຄຳຖາມດຽວ ແລະ ຈະມີຜູ້ໂຊກດີສີ່ທ່ານເນາະ ສີ່ທ່ານທີ່ວ່າຕອບເຂົ້າມາ. ແອັກເຄົາໜຶ່ງສາມາດຕອບໄດ້ເທື່ອໜຶ່ງເນາະ ແອັກເຄົາໜຶ່ງຕອບໄດ້ເທື່ອໜຶ່ງເທົ່ານັ້ນ. ຖ້າວ່າທ່ານຕອບຜິດ ເມື່ອທ່ານມາຕອບຄືນໃໝ່ ທີມງານຈະມີການກວດສອບເບິ່ງ. ຖ້າວ່າທ່ານໄດ້ຕອບແລ້ວເທື່ອທຳອິດ ແຕ່ຕອບບໍ່ຖືກ ກໍຖືວ່າໂອກາດນັ້ນຈະເປັນຂອງຄົນອື່ນ. ຂໍໃຫ້ທຸກຄົນນັ້ນໄດ້ຕອບກັນເຂົ້າມາເລີຍເນາະ ຕອບກັນເຂົ້າມາເລີຍທ່ານຜູ້ຊົມ ພິມກັນເຂົ້າມາເລີຍກັບຄຳຖາມທີ່ວ່າ ພັກນຳພາສ້າງລັດຂອງປະຊາຊົນ ໂດຍປະຊາຊົນ ເພື່ອໃຜເນາະ ເພື່ອໃຜ. ໃຫ້ຕໍ່ປະໂຫຍກນີ້ໃຫ້ຄົບຖ້ວນທ່ານຜູ້ຊົມ ຕໍ່ໃຫ້ຄົບຖ້ວນເລີຍເນາະ ເຊິ່ງເປັນຫົວຂໍ້ຂອງລາຍການພວກເຮົານີ້ໃນມື້ນີ້ອີກດ້ວຍ. ທີມງານກວດເບິ່ງເນາະ ກວດເບິ່ງເລີຍ ອະນຸທອນກວດເບິ່ງເລີຍ. ໄດ້ສອງຄົນບໍ? ໄດ້ສອງຄົນ ສະນັ້ນພິມກັນເຂົ້າມາອີກເນາະ. ໝາຍຄວາມວ່າມີຜູ້ເກົ່າທີ່ວ່າຕອບເຂົ້າມາແລ້ວ ແຕ່ວ່າທ່ານໄດ້ເສື້ອແລ້ວ ທີມງານກໍບອກວ່າ ຕືດໆ ເນາະ ຂໍອະນຸຍາດເປັນຄົນໃໝ່ເນາະ ຂໍອະນຸຍາດເປັນຄົນໃໝ່. ສະນັ້ນຢູ່ຕ່າງແຂວງກໍ ຂ້ຽວຕອບມາພ້ອມໆກັນເລີຍ ເພາະວ່າພວກເຮົາຈະໄດ້ພ້ອມກັນຢູ່ໃນບັນຍາກາດຂອງການສະເຫຼີມສະຫຼອງຢ່າງຍິ່ງໃຫຍ່ 70 ປີຂອງການກຳເນີດພັກພວກເຮົາໃນວັນເສົາທີ່ຈະມານີ້. ສະນັ້ນ ພວກເຮົາຈະມາເອກອ້າງທະນົງໃຈ. ບາງຄົນແບບ ໂອ້ ຈະໄປຮ່ວມມີດຕິ້ງ ເພື່ອຈະໄດ້ໄປເບິ່ງການຖ່າຍທອດສົດ ກໍແມ່ນຊຸບເສື້ອແວັດໃສ່ ແລະ ນຸ່ງເສື້ອມີຄໍ ແລ້ວກໍຊຸບເສື້ອແວັດໃສ່ແບບຢ່າງສະຫງ່າງາມເລີຍເນາະ. ແລ້ວຫຼັງຈາກພິທີຮ່ວມມີດຕິ້ງແລ້ວ ທ່ານຈະໄປຮ່ວມສະເຫຼີມສະຫຼອງ ຫຼືວ່າໄປຮ່ວມກິດຈະກຳຕ່າງໆ ກໍແມ່ນຖອດເສື້ອແວັດອອກ ແລ້ວກໍແບບເຫັນໂລໂກ້ 70 ປີຢູ່ເອິກເບື້ອງຊ້າຍ ສວຍງາມຫຼາຍ. ບາງຄົນທີ່ວ່າໄດ້ເສື້ອຄໍມົນໄປ ກໍຈະມີໂລໂກ້ທັງໜ້າ ແລ້ວກໍມີຢູ່ທັງຫຼັງພ້ອມເນາະ ຈະມີໂລໂກ້ 70 ປີຢູ່ທັງຫຼັງພ້ອມ ກໍແມ່ນສວຍງາມເຊັ່ນດຽວກັນເນາະ ແບບສະບາຍໆ. ແພກໍແມ່ນນຸ່ງແບບງ່າຍ ແພອ່ອນເນາະທ່ານຜູ້ຊົມເນາະ ນຸ່ງລຽບ ນຸ່ງງ່າຍ. ສະນັ້ນຢາກໃຫ້ທ່ານນັ້ນໄດ້ໄວ້ເປັນຂອງຂວັນໃຫ້ຕົນເອງກໍວ່າໄດ້ເນາະ ຈາກການຕອບຄຳຖາມເນື່ອງໃນໂອກາດພວກເຮົາກຳລັງຄຳນັບຮັບຕ້ອນວັນສ້າງຕັ້ງພັກປະຊາຊົນປະຕິວັດລາວເນາະ ຄົບຮອບ 70 ປີ. ທີມງານຄົບແລ້ວບໍ່? ຄົບແລ້ວເນາະ. ເປັນຫຍັງຕ້ອງຫົວແບບນັ້ນ? ເປັນຫຍັງຕ້ອງຫົວແບບນັ້ນ? ຄົບແລ້ວເນາະ ພອນປະດິດ ຄົບຮຽບຮ້ອຍແລ້ວເນາະ. ຂໍສະແດງຄວາມຍິນດີນຳເດີ ຕົບມືແດ່ ຕົບມືແດ່. ຂອບໃຈ ຂອບໃຈທຸກຄົນນັ້ນໄດ້ຮ່ວມມ່ວນຊື່ນນຳລາຍການຂອງພວກເຮົາ. ແລະ ຕອນນີ້ມາສະເຫຼີຍຄຳຕອບເລີຍ. ຄຳຕອບທີ່ຖືກຕ້ອງແມ່ນແນວໃດເນາະ? ທີມງານຂຶ້ນຈໍເລີຍ. ຂອບໃຈ ຮູ້ສຶກວ່າຫຼາຍຄົນຕອບຖືກເນາະ ຕອບຖືກເລີຍ. ຂອບໃຈຫຼາຍໆທີ່ທ່ານນັ້ນໄດ້ຮັບຊົມລາຍການພວກເຮົາ ແລ້ວກໍເບີກບານມ່ວນຊື່ນໄປນຳກັນ. ສະເຫຼີຍຄຳຕອບທີ່ຖືກຕ້ອງກໍແມ່ນເພື່ອປະຊາຊົນເນາະ ເພື່ອປະຊາຊົນ ທ່ານຜູ້ຊົມ. ພັກນຳພາສ້າງລັດຂອງປະຊາຊົນ ໂດຍປະຊາຊົນ ເພື່ອປະຊາຊົນ ເປັນຄຳຕອບທີ່ຖືກຕ້ອງ ແມ່ນເພື່ອປະຊາຊົນ. ຂອບໃຈຫຼາຍໆ ແລ້ວກໍຂໍສະແດງຄວາມຍິນດີກັບຜູ້ຕອບຖືກ. ພວກເຮົາຈະສະເຫຼີຍວ່າທ່ານເປັນຜູ້ຕອບຖືກຫຼືບໍ່ໃນມື້ວັນສຸກເນາະ ແລະ ພວກເຮົາກໍຈະໄດ້ຈັດສົ່ງເສື້ອໄປໃຫ້ເດີ ຫຼືວ່າທີມງານພວກເຮົາຮວບຮວມໄດ້ໄວໃນມື້ນີ້ ພວກເຮົາກໍຈະໂພສລົງໃນເຟສບຸກກ່ອນ ເພື່ອຈະໄດ້ຈັດສົ່ງເສື້ອໄປໃຫ້ກັບທ່ານ ໃຫ້ໄດ້ນຸ່ງພ້ອມກັນໃນມື້ວັນເສົາທີ່ຈະມາເຖິງນີ້ເນາະ. ຂອບໃຈຫຼາຍໆທ່ານຜູ້ຊົມທີ່ໄດ້ເບີກບານມ່ວນຊື່ນນຳກັນໃນລາຍການເສັ້ນທາງແຫ່ງສາມວັນປະຫວັດສາດ ເປັນຕອນທີ 19 ທີ່ໄດ້ນຳສະເໜີຕໍ່ກັບທ່ານຜູ້ຊົມ. ສ່ວນວ່າມື້ວັນສຸກ ພວກເຮົາຈະນຳສະເໜີເຖິງຄວາມສວຍງາມຂອງນະຄອນຫຼວງວຽງຈັນ ກັບການເອ້ຍ້ອງ ບໍ່ວ່າຈະເປັນທຸງພັກ, ທຸງຊາດ, ທຸງທິວ. ພວກເຮົາເຫັນໄດ້ສຳນັກງານ, ຫ້ອງການ, ທີ່ສາທາລະນະ, ຍົກຕົວຢ່າງເຊັ່ນວ່າສວນປະຕູໄຊ, ແລະກໍວົງວຽນ 450 ປີ ແລະຫຼາຍໆສະຖານທີ່ທີ່ໄດ້ມີການເອ້ຍ້ອງຢ່າງສວຍງາມ. ພວກເຮົາຈະເອົາພາບບັນຍາກາດຄວາມສວຍງາມຂອງນະຄອນຫຼວງວຽງຈັນ ກັບການປະດັບປະດາເພື່ອຄຳນັບຮັບຕ້ອນວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ມາໃຫ້ທ່ານຜູ້ຊົມນັ້ນໄດ້ຮັບຊົມ ແລ້ວກໍເປັນມື້ສຸດທ້າຍຂອງການແຈກເສື້ອແລ້ວ. ກໍຂໍໃຫ້ທຸກຄົນນັ້ນໄດ້ເບີກບານມ່ວນຊື່ນນຳກັນ ໃນລາຍການເສັ້ນທາງແຫ່ງສາມວັນປະຫວັດສາດ, ສົ່ງຕໍ່ເລື່ອງລາວທີ່ດີໆ ມີຄວາມໝາຍໃນປະຫວັດສາດ ໃຫ້ກັບຄົນຮຸ່ນໃໝ່ທີ່ເປັນຜູ້ສືບທອດຊະຕາກຳຂອງປະເທດຊາດ, ເປັນຜູ້ທີ່ຈະໄດ້ພ້ອມກັນໃນການສ້າງສາ ແລະ ພັດທະນາປະເທດຊາດໃຫ້ຈະເລີນຮຸ່ງເຮືອງຍິ່ງໆຂຶ້ນໄປເນາະ. ລາຍການເສັ້ນທາງແຫ່ງສາມວັນປະຫວັດສາດໃນຕອນທ້າຍນີ້ ຂອບໃຈຜູ້ສະໜັບສະໜູນ ເປັນຕົ້ນ ຂໍຂອບໃຈມາຍັງທະນາຄານ JDB ທະນາຄານຮ່ວມພັດທະນາ, ຂອບໃຈມາຍັງທາງ PTL Holding ຂອບໃຈຫຼາຍໆເດີ PTL Holding, ຂອບໃຈມາຍັງທະນາຄານ ST Bank ຫຼືວ່າທະນາຄານ ST ຂອບໃຈເປັນຢ່າງສູງ, ຂອບໃຈມາຍັງບໍລິສັດລາວໂທລະຄົມມະນາຄົມມະຫາຊົນ ຫຼືວ່າ ລາວເທເລຄອມ ຂອບໃຈເປັນຢ່າງສູງທີ່ທ່ານນັ້ນໄດ້ມີສ່ວນຮ່ວມທີ່ສຳຄັນ ເຮັດໃຫ້ລາຍການເສັ້ນທາງແຫ່ງສາມວັນປະຫວັດສາດໄດ້ເຜີຍແຜ່ອອກສູ່ສັງຄົມ. ກໍຕ້ອງຂໍຂອບໃຈຜູ້ໃຫ້ການສະໜັບສະໜູນຫຼາຍໆເນາະ, ຂອບໃຈເປັນຢ່າງສູງ ແລະ ພິເສດຂອບໃຈມາຍັງທ່ານຜູ້ຊົມທຸກໆທ່ານ ທີ່ໃຫ້ກຽດຮັບຊົມລາຍການຕັ້ງແຕ່ຕົ້ນຈົນຈົບ. ສຸນິຕາ ພິມມະສອນ ພ້ອມດ້ວຍທີມງານລາຍການເສັ້ນທາງແຫ່ງສາມວັນປະຫວັດສາດລາໄປກ່ອນ. ຂໍໃຫ້ທຸກທ່ານນັ້ນໄດ້ກິນເຂົ້າສວຍແຊບໆ ແລະ ພ້ອມດຽວກັນນັ້ນຮັກສາສຸຂະພາບໄປພ້ອມ, ອອກກຳລັງກາຍ, ກິນອາຫານໃຫ້ຄົບຫ້າໝູ່, ເບິ່ງແຍງສຸຂະພາບ, ເຮັດວຽກໃຫ້ມີຄວາມສຸກ ແລະ ກໍປະສົບຜົນສຳເລັດ. ພວກເຮົາຂໍລາໄປກ່ອນເນາະ ສຳລັບລາຍການເສັ້ນທາງແຫ່ງສາມວັນປະຫວັດສາດ ຊີ້ນຳໂດຍກົມສື່ມວນຊົນ ກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ. ພົບກັນໃນມື້ວັນສຸກເດີ. ຂອບໃຈ. ສະບາຍດີ. ບາຍບາຍ.